ສະບາຍດີພໍ່ແມ່ພີ່ນ້ອງ, ຄລິບນີ້ຈະພາມາເບິ່ງບັນຍາກາດນ້ຳຕົກຕາດຢູ່ກາງປ່າກາງດອຍ ຢູ່ໄກຈາກຕົວເມືອງຫຼາຍກິໂລເນາະ, ເຊິ່ງວ່າຢູ່ນີ້ກະຈະມີໝູ່ບ້ານໜຶ່ງເນາະ. ສ່ວນຄົນທີ່ດຳລົງຊີວິດຢູ່ນີ້ກະແມ່ນຊົນເຜົ່າມົ້ງ ແລ້ວກະຊົນເຜົ່າກຶມຸເນາະ, ສ່ວນຫຼາຍທີ່ວ່າມາດຳລົງຊີວິດຢູ່ໝູ່ບ້ານແຫ່ງນີ້ນະ. ໝູ່ບ້ານແຫ່ງນີ້ກະມີນ້ຳຕົກຕາດເນາະ ສວຍງາມຂະໜາດ. ເສັ້ນທາງນີ້ລຳບາກແທ້ລຳບາກວ່າເນາະ, ຕອນທີ່ຂີ່ລົດມານີ້ເກືອບຈະກັບແລ້ວ ເພາະວ່າລົດຄາຂີ້ຕົມແດ່ ແລ້ວກະຢ້ານຝົນຕົກເດ້ເນາະ, ທາງມື່ນ ທາງເປັນບວກເປັນຕົມ, ແຕ່ວ່າມາຮອດມາເຖິງກະຄຸ້ມຄ່າເນາະ ທີ່ໄດ້ເດີນທາງມາເຫັນພາບບັນຍາກາດງາມໆແບບນີ້ເນາະ. ອັນນີ້ແມ່ນນ້ຳຕົກຕາດນ້ຳແຮງ ຢູ່ເມືອງຮຸນ ແຂວງອຸດົມໄຊ ພາກເໜືອປະເທດລາວເນາະ. ບ່ອນນີ້ກະເປັນສະຖານທີ່ທ່ອງທ່ຽວຢູ່ທີ່ເມືອງຮຸນ ແຂວງອຸດົມໄຊ. ຢູ່ເມືອງຮຸນ ແຂວງອຸດົມໄຊ ກະມີສະຖານທີ່ທ່ອງທ່ຽວນ້ຳຕົກຕາດແບບນີ້ມີສອງບ່ອນເນາະ, ຕາດນ້ຳແຮງ ແລ້ວກະຕາດຕະແຫຼເນາະ, ເຊິ່ງວ່າອັນນີ້ແມ່ນຕາດນ້ຳແຮງ. ເສັ້ນທາງມາກະລຳບາກພໍສົມຄວນ, ແຕ່ວ່າຕາດຕະແຫຼນີ້ ທາງນີ້ລຳບາກກວ່ານີ້ ເພາະວ່າເປັນດອຍຊັນເນາະ. ບ່ອນນີ້ຕໍ່ໄປກະໜ້າຈະເປັນສະຖານທີ່ທ່ອງທ່ຽວ ໃຫ້ນັກທ່ອງທ່ຽວໃຫ້ຄວາມສົນໃຈມາຫຼິ້ນມາທ່ຽວແນ່ນອນເນາະ, ເພາະວ່າປັດຈຸບັນນີ້ຄົນໄທເພິ່ນມາສຳປະທານ ມາແຕ່ງສະຖານທີ່ທ່ອງທ່ຽວເນາະ, ເພິ່ນກຳລັງແຕ່ງບ້ານພັກ ແຕ່ງຣີສອດຢູ່ນີ້. ຕໍ່ໄປກະຈະເປັນສະຖານທີ່ທ່ອງທ່ຽວແລ້ວເດີ ແຖວນີ້ນະ, ເປີດໃຫ້ນັກທ່ອງທ່ຽວເຂົ້າມາທ່ຽວມາຊົມເນາະ. ນ້ຳໃຫຍ່ແທ້ໃຫຍ່ວ່າເນາະ, ໄປໄກໆນີ້ເປັນລະອອງນ້ຳເລີຍ. ສວຍງາມຂະໜາດນ້ຳຕົກຕາດ. ປ່າຕົ້ນໄມ້ໃຫຍ່ເນາະແຖວນີ້ນະ. ແຖວນີ້ຖືວ່າປຽກໝົດເນາະ, ເປັນລະອອງນ້ຳມາແຮງ ແຮງວ່າ ມີລົມຕະຫຼອດເລີຍແຖວນີ້ນະ, ເພາະວ່ານ້ຳຕົກລົງມາແລ້ວມັນເປັນແຮງດັນລົມຂຶ້ນມາເລີຍນະ. ລົງປານທະເລ ລົງໄປອາບບໍ່ໄດ້ເລີຍ, ແຮງໄດ໋ເນາະນ້ຳນີ້. ຈັກໜ້ອຍລົມ ຄວາມແຮງຂອງນ້ຳຕົກນີ້ຈົນວ່າສ້າງເປັນລົມຂຶ້ນມາໄດ້ເລີຍເນາະ. ລົມນີ້ແຮງແທ້ແຮງວ່າ. ທາງພຸ້ນກະມີອີກເປັນຈຸດເປັນຈຸດໄປເນາະ, ຈະມີບ່ອນນີ້ຈຸດໜຶ່ງ ແລ້ວກະຈຸດນີ້ຈຸດໜຶ່ງ ແລ້ວບ່ອນນັ້ນຈຸດໜຶ່ງ ແລ້ວບ່ອນນັ້ນອີກຈຸດໜຶ່ງ ຫຼາຍຈຸດເນາະ. ແລ້ວກະຢູ່ທາງດ້ານເທິງພຸ້ນກະມີອີກຕື່ມ ແຕ່ວ່າບ່າວຫຼັງບໍ່ກ້າຂຶ້ນໄປເນາະ. ບັນຍາກາດຕອນແລງ ດຽວຈະຂ້າມຟາກໄປເບິ່ງອີກຟາກໜຶ່ງ. ຊາວບ້ານເພິ່ນໄປໄຮ່ໄປສວນມາເນາະ, ໄດ້ຂ້າມຂົວໄປບາດນີ້. ຍ່າງໄປກວດກາເບິ່ງຂົວກ່ອນ. ໂອ້ ນ້ຳຕົກຕາດນີ້ງາມແທ້ງາມວ່າເນາະ. ມື້ນີ້ກະຄຸ້ມຄ່າຫຼາຍທີ່ວ່າເດີນທາງມາຮອດນ້ຳຕົກຕາດແຫ່ງນີ້. ສ່ວນທາງດ້ານນີ້ເພິ່ນກໍກຳລັງແປງເປັນຣີສອດ ເປັນບ້ານພັກເນາະ ຂາຍເຄື່ອງ. ໜ້າຈະແມ່ນຄົນໄທບໍມາສຳປະທານນີ້. ໂອ້ ງາມຂະໜາດເນາະ ບັນຍາກາດດີເນາະ. ເພາະວ່າແຕ່ງແລ້ວໃນແຖວນີ້ຈະເປັນແຫຼ່ງທ່ອງທ່ຽວ. ໂອ້ ຖືວ່າມີນັກທ່ອງທ່ຽວມາຫຼິ້ນມາທ່ຽວຫຼາຍແຫຼະ ເພາະວ່າມີນ້ຳຕົກຕາດທີ່ສວຍງາມແບບນີ້ເນາະ. ເພາະວ່າຢູ່ເມືອງຮຸນກໍມີສອງບ່ອນນ້ຳຕົກຕາດທີ່ວ່າສວຍງາມແບບນີ້ນະ. ແຕ່ວ່າເຂົາເຈົ້າແຕ່ງແລ້ວນີ້ໜ້າຈະສວຍງາມຫຼາຍກວ່ານີ້ເນາະ. ແຕ່ວ່າເສັ້ນທາງກໍລຳບາກພໍສົມຄວນຢູ່ ລະດູຝົນນີ້ກໍໄດ້. ບ່ອນນີ້ກໍມີໂຕະຕັ່ງເນາະ ນັ່ງຢູ່ແຖວນັ້ນ ນັ່ງປິກນິກນຳກັນເນາະ ເອົາຄອບຄົວ ເອົາພາສູ່ພາແຟນມາຫຼິ້ນເນາະ ເອົາໝູ່ຄູ່ມາຫຼິ້ນມາສັງສັນກັນ ນັ່ງກິນເຂົ້າຊົມວິວນະ ທ່າມກາງນ້ຳຕົກຕາດ. ໂອ້ ສວຍງາມຂະໜາດ ພໍ່ແມ່ພີ່ນ້ອງ. ອັນນີ້ກໍນ້ຳຕົກຕົວນີ້. ຈາກຮອບໆກໍຈະເປັນປະມານນີ້ເນາະ. ເບົາຫຼັງມາແຕ່ລະເທື່ອມັກຈະມາເອົາລົດຈອດໄວ້ນີ້ເນາະ ແລ້ວກໍຖ່າຍຮູບເກັບພາບບັນຍາກາດຢູ່ນີ້. ອັນກໍແມ່ນເສັ້ນທາງທີ່ຊາວບ້ານໄປໄຮ່ໄປສວນເນາະ. ໂອ້ ສາວນ້ອຍເຕັມຫຼັງລົດເລີຍ. ໄປເບິ່ງກ່ອນ ໄປເບິ່ງຜູ້ສາວ. ໂອ້ ສາວຫຼາຍ ຫຼາຍວ່າ ແລ່ນໄປນຳກ່ອນ ໄປເບິ່ງເຂົາເຈົ້າຂີ່ລົດຊິງຂ້າມຂົວ. ໂອ້ ກຳລັງຄ່ອຍມາເນາະ ລອງເບິ່ງຊິໄປໄດ້ບໍ່. ເພິ່ນກຳລັງຂີ່ລົດຊິງຂ້າມຂົວ. ໂອ້ ຫຍຸ້ງຍາກຂະໜາດນັ້ນ. ໂອ້ ຢ້ານຂົວຫັກເດ້. ໂອ້ ງ່ຽງເລີຍຂົວນະ. ເປັນຕາຢ້ານເນາະ. ຊາວບ້ານກຳລັງໄປໄຮ່ໄປສວນນະ. ໂອ້ ເບິ່ງອັນຊາວບ້ານຂີ່ລົດຊິງຂ້າມຂົວ ເມື່ອກີ້ຂົວຈະວ່າງ່ຽງ. ເບົາຫຼັງເບິ່ງເປັນຕາຢ້ານເນາະ ຢ້ານຂົວຈະຫັກນະ ເພາະວ່າຂົວຫັກຕົກລົງນັ້ນອັນຕະລາຍຂະໜາດນະ. ແຕ່ຊາວບ້ານໜ້າຈະແປງແໜ້ນໜາດີແລ້ວເນາະ ເພາະວ່າຊາວບ້ານກໍໃຊ້ທ່ຽວໄປໄຮ່ໄປສວນທຸກມື້ເນາະ. ເຊິ່ງວ່າຜ່ານມາຕອນທີ່ບໍ່ແມ່ນລະດູຝົນ ຕອນທີ່ນ້ຳບໍ່ໃຫຍ່ນະ ສາມາດຂີ່ລົດຂ້າມນ້ຳບ່ອນນີ້ໄດ້ເນາະ. ແຕ່ວ່າປັດຈຸບັນນີ້ຂີ່ຂ້າມນ້ຳບໍ່ໄດ້ແລ້ວ ເພາະວ່ານ້ຳໃຫຍ່ ເພິ່ນກໍເລີຍວ່າຈຳເປັນຂີ່ຂ້າມຂົວເອົາເນາະ. ແຕ່ເບິ່ງເມື່ອກີ້ກໍຫວາດສຽວເປັນຕາຢ້ານໜ້ອຍໜຶ່ງ ເພາະວ່າບໍ່ໄດ້ນັ່ງລົດເນາະ ເພາະວ່ານັ່ງໃນລົດຊິງນີ້ອາດຈະຢ້ານຫຼາຍ. ໂອເຄເນາະ ດຽວຈະພາໄປເບິ່ງນ້ຳຕົກຕາດຕໍ່ເນາະ. ມື້ນີ້ກໍຈະມາຣີວິວສະຖານທີ່ທ່ອງທ່ຽວເນາະ ນ້ຳຕົກຕາດຢູ່ປະເທດລາວເນາະ ວ່າເປັນຈັ່ງໃດເນາະ. ມາເບິ່ງຄວາມສວຍຄວາມງາມຂອງນ້ຳຕົກຕາດຢູ່ທີ່ເມືອງຮຸນ ແຂວງອຸດົມໄຊ ພາກເໜືອປະເທດລາວເນາະ. ມື້ນີ້ກໍຈະມາເບິ່ງນ້ຳຕົກ ແລ້ວກໍເບິ່ງວິຖີຊີວິດຊາວບ້ານພ້ອມເນາະ ວ່າຜູ້ຄົນທີ່ດຳລົງຊີວິດຢູ່ນີ້ເປັນຈັ່ງໃດເນາະ ໄປໄຮ່ໄປສວນເປັນຈັ່ງໃດ. ດຽວບຶດໜຶ່ງຈະພາຂຶ້ນໄປເບິ່ງໝູ່ບ້ານວ່າເປັນຈັ່ງໃດເນາະ. ແຕ່ວ່າບໍ່ຮູ້ວ່າແບັດຈະໝົດກ່ອນຫຼືບໍ່ ເພາະວ່າຕອນນີ້ແບັດເຫຼືອແຕ່ 30 ປາຍເປີເຊັນເນາະ. ແຖວນັ້ນກໍຈະແມ່ນບ່ອນອາບນ້ຳເນາະ ຊາວບ້ານກໍຈະມາອາບນ້ຳ ບາງຄົນເກັບຜັກໜໍ່ມາກໍເອົາຜັກເອົາໜໍ່ມາລ້າງຢູ່ແຄມນ້ຳແບບນີ້ເນາະ ກ່ອນຈະຂຶ້ນໄປບ້ານ. ສ່ວນບ້ານກໍຢູ່ດ້ານເທິງພຸ້ນເນາະ ບ້ານນະຢູ່ດ້ານເທິງພຸ້ນ. ອັນນັ້ນກໍແມ່ນຂົວຂ້າມນ້ຳເນາະ ທີ່ຊາວບ້ານຂີ່ລົດຂ້າມຂົວໄປກິນ. ສ່ວນຝັ່ງນີ້ກໍຈະແມ່ນບ່ອນທີ່ເພິ່ນກຳລັງຕົກແຕ່ງເປັນສະຖານທີ່ທ່ອງທ່ຽວເນາະ ແຕ່ງເປັນຣີສອດຫັ້ນນະ ເປັນເດີ່ນຢູ່ນີ້ເນາະ ຈອດລົດຈັກນີ້ສະດວກສະບາຍ. ກໍປະມານນີ້ເນາະ ບັນຍາກາດຮອບໆນະ. ໂອ້ ບ່ອນນີ້ງາມຂະໜາດເນາະ ນັ່ງກິນເຂົ້າບ່ອນນີ້ ນັ່ງຊົມວິວທ່າມກາງນ້ຳຕົກຕາດນະ ງາມຂະໜາດ. ຄຸ້ມຄ່າທີ່ໄດ້ມາຮອດມາເຖິງ ພໍ່ແມ່ພີ່ນ້ອງ ສວຍງາມຫຼາຍ. ເອົາລົດໄປບໍ່ໄດ້ອະ? ໄປໄຮ່ຂີ່ລົດໄປໄດ້ບໍ່? ໄດ້ອະ. ຕັ້ງຍ່າງໄປເດີ. ຄືບໍ່ເອົາລົດໄປ? ຄືບໍ່ຂີ່ລົດໄປໄຮ່? ທາງມື່ນເນາະ. ໂດຍໆ ຊາວບ້ານເພິ່ນໄປໄຮ່ໄປສວນມາເນາະ ກຳລັງຍ່າງກັບບ້ານ. ເພິ່ນວ່າເອົາລົດໄປກໍໄດ້ຢູ່ ລົດຈັກນີ້ ແຕ່ວ່າທາງມື່ນທາງລຳບາກເນາະ ກໍເລີຍວ່າຍ່າງໄປດີກວ່າ. ເຫັນບໍ່ ຊາວບ້ານກໍຈະຂ້າມຂົວນີ້ທຸກເຊົ້າທຸກແລງເນາະ ໄປໄຮ່ໄປສວນ. ຕອນນີ້ກໍຂຶ້ນມາຮອດກາງບ້ານເນາະ ດຽວຈະເກັບພາບບັນຍາກາດຢູ່ໝູ່ບ້ານນີ້ໃຫ້ເບິ່ງເນາະ. ຕອນນີ້ເປັນເວລາ 6 ໂມງແລ້ວ ຊາວບ້ານກໍກຳລັງລຸກມາແຕ່ໄຮ່ແຕ່ສວນ ຂ້າມນ້ຳມາ ເມື່ອກີ້ຍ່າງຂ້າມຂົວມາເນາະ. ຊ່ວງນີ້ກໍຮອດລະດູຝົນນະ ຊາວບ້ານຍ່າງເອົາ ຊາວບ້ານບ້ານນີ້ ຂີ່ລົດໄປບໍ່ໄດ້ເນາະ ທາງບໍ່ດີ ທາງມື່ນເນາະ. ໂອ້ ໄປໃສ? ອາບນ້ຳ ອາບນ້ຳມາ. ເພິ່ນໄປອາບນ້ຳເນາະ ເອົາກະຕຸກໄປຕັກນ້ຳພ້ອມບາດນີ້. ໂອ້ ລຳບາກເນາະທາງເນາະ. ທາງລຳບາກ. ໂດຍ ໄປອາບນ້ຳເນາະ. ນີ້ກໍເປັນບັນຍາກາດຢູ່ໃນກາງບ້ານເນາະ ພໍ່ແມ່ພີ່ນ້ອງ. ອັນນີ້ຊື່ບ້ານວ່າ ໜ້າຈະແມ່ນບ້ານຕາດນ້ຳແຫ້ງເນາະ. ບັດນີ້ກໍພາມາເບິ່ງບັນຍາກາດເນາະ ຢູ່ກາງບ້ານ. ບັນຍາກາດຕອນແລງເນາະ ເຂົ້າມາໃນນີ້ ປາໂທ້ ຄ້າຍຄືເມືອງລັບແລ ຄືຢູ່ໃນນິທານທີ່ບ່າວຫຼັງມັກຟັງຕະຫຼອດນະ. ຄົນໄທວ່າໝູ່ບ້ານລັບແລນະ. ບັນຍາກາດນີ້ຄືຂະໜາດເນາະ. ອັນນີ້ກໍແມ່ນເສັ້ນທາງຜ່ານລະຫວ່າງກາງບ້ານເນາະ. ເມື່ອກີ້ໄປຖາມຜູ້ທີ່ດູແລສະຖານທີ່ທ່ອງທ່ຽວ ເມື່ອກີ້ເພິ່ນວ່າໜ້າຈະອີກຫຼາຍປີຢູ່ເນາະ. ເພິ່ນກຳລັງປັບປຸງ ເພິ່ນອາດຈະແຕ່ງທາງຕື່ມເດ້ ເພິ່ນວ່ານະ ແປງທາງໃຫ້ມັນງາມໆມາເນາະ ທາງດີໆມາ. ໂອ້ ບັນຍາກາດຢູ່ເຮືອນນີ້ຄັກຂະໜາດເນາະ ຄືກັບຍ້ອນຍຸກໄປໃນສະໄໝກ່ອນ ເຂົ້າມາໃນບ້ານນີ້ນະ. ເບິ່ງບັນຍາກາດເນາະ. ຕອນບ່າວຫຼັງບໍ່ເຄີຍເດີນທາງໄປໄກ ບໍ່ເຄີຍເດີນທາງຂຶ້ນດອຍນີ້ຢ້ານນະ. ຂຶ້ນດອຍນີ້ ປາໂທ້ ຕອນຄ່ຳນີ້ຢາກຢ້ານແລ້ວເດ້ ຄິດນັ້ນຄິດນີ້ແລ້ວເນາະ ຢາກກັບເຮືອນນະ ຢ້ານ ບໍ່ກ້ານອນນະ. ຈົນຮອດດຽວນີ້ບ່າວຫຼັງກໍຍັງບໍ່ກ້ານອນຢູ່ນະ ຢູ່ເຮືອນຢູ່ເຂດດອຍນີ້ ຢ້ານເນາະ. ເບິ່ງບັນຍາກາດລອບໆນີ້ ຢູ່ປ່າດົງດິບພີ້ນະຕອນນີ້ ໄກຈາກຕົວເມືອງເນາະ ຫຼາຍກິໂລສົມຄວນ. ອັນນີ້ຊາວບ້ານເພິ່ນກຳລັງລຸກມາແຕ່ໄຮ່ແຕ່ສວນ. ສຳບາຍເລີ ຍົງມາແຕ່ແຮມ ຄືບໍ່ຂີ່ລົດໄປ? ຍ່າງ ຍ່າງເອົາ. ຍ່າງ ຂີ່ລົດສະບາຍກວ່າຕິ ຂ້ອຍວ່າ. ບໍ່ມີລົດນະ. ຊ່າງວ່າ ຂີ່ລົດໄປ. ໂອ້ ທາງເປື້ອນຫຼາຍເນາະ. ທາງເປື້ອນ ມີຂີ້ຕົມ. ໄກຫຼາຍບໍ່ ໄຮ່ສວນນີ້? ຊາວບ້ານເພິ່ນຍ່າງໄປເນາະ. ໂອ້ ເພິ່ນໄປສີດຢາຂ້າຫຍ້າເນາະ. ບາງບ້ານເພິ່ນກໍສີດຢາຂ້າຫຍ້າ ບາງບ້ານເພິ່ນກໍຖາງຫຍ້າເອົາເນາະ. ຢູ່ນີ້ສ່ວນຫຼາຍຈະເຮັດການກະເສດເນາະ ປູກພືດ ລ້ຽງສັດເນາະ. ອາຊີບຫຼັກກໍໄດ້ມາຈາກການເຮັດສາລີ ເຮັດເຂົ້າເນາະ. ໂອ້ ໄດ້ເງິນຫຼາຍເດ້ຊາວບ້ານຢູ່ນີ້ນະ. ເບິ່ງຄືທຳມະດາເນາະ ແຕ່ວ່າມີເງິນຫຼາຍເດ້ ແຕ່ລະປີເພິ່ນເກັບເງິນໄດ້ນະ. ຕອນນີ້ກໍເລີ່ມຈະເລີນຂຶ້ນເລື້ອຍໆເນາະ ຢູ່ເຂດດອຍນີ້. ໂອ້ ເຮືອນຫຼັງນີ້ ເຮືອນຊົນເຜົ່າກຶມຸນີ້ສ່ວນຫຼາຍຈະເປັນສອງຫຼັງແບບນີ້ເນາະ ຕິດກັນ. ຫຼັງໃຫຍ່ເອົາໄວ້ນອນ ແລ້ວກໍຫຼັງນ້ອຍເອົາໄວ້ແຕ່ງຄົວກິນເນາະ. ອັນນີ້ຈະແມ່ນຫຼັງໃຫຍ່ເນາະ ເພິ່ນໄວ້ນອນ. ສ່ວນຫຼັງນ້ອຍນີ້ກະຄົວກິນເນາະ ເຮັດຂັ້ນໄດຂຶ້ນແບບນີ້ ເປັນເຮືອນແບບດັ້ງເດີມ. ບັນຍາກາດມາໝູ່ບ້ານນີ້ ປາໂທ້ ຄ້າຍຄືເມືອງບ້ານລັບແລ. ບັນຍາກາດນີ້ຕ່າງເດ້ ຕອນແລງ ຕອນສວຍ ຕອນເຊົ້ານີ້ຕ່າງກັນ. ຕອນສວຍນີ້ແບບທຳມະດາເນາະ ແຕ່ວ່າຕອນແລງນີ້ເລີ່ມແບບວັງເວງໜ້ອຍໜຶ່ງ ຄັນຄົນຂີ້ຢ້ານຄືບ່າວຫຼັງນີ້. ຖ້າຄົນບໍ່ຢ້ານນີ້ກະບໍ່ຄິດຫຼາຍເນາະ. ຍ່າງເຂົ້າມາໃນກາງບ້ານນີ້ໃຫຍ່ເນາະ ເບິ່ງຢູ່ທາງລົດເບິ່ງຄືນ້ອຍໆນະ ບັດຍ່າງເຂົ້າມານີ້ກວ້າງເດ້ ແຖວເທດສະບານກາງບ້ານນະ ເບິ່ງຢູ່ໜ່ວຍພູນກໍເປັນໄຮ່ສາລີ ຊາວບ້ານປູກສາລີຫຼາຍເນາະ. ເປົາຫຼັງບໍ່ໄດ້ມາບ້ານນີ້ດົນແລ້ວເດ້. ໂອ້ ບັນຍາກາດເຮືອນນີ້ຄັກຂະໜາດເນາະ ເຮືອນຫຼັງນັ້ນນະ ເປັນເຮືອນເສົາໄມ້ຍົກສູງ ດຽວໄປເບິ່ງກັນ. ແຕ່ວ່າບ້ານນີ້ກໍມີໄຟຟ້າໃຊ້ສະດວກສະບາຍລະ ອີກຢ່າງໝູ່ບ້ານກໍຢູ່ຕິດກັບນ້ຳຕົກເນາະ. ໂອ້ ບັນຍາກາດຄັກຂະໜາດເຮືອນຫຼັງນີ້ນະ. ເບົາຫຼັງເດີນທາງຂຶ້ນດອຍຫາກະເຫັນເປັນຄັ້ງແລກເນາະ ເຮືອນແບບສະໄຕດັ້ງເດີມແບບນີ້ນະ ງາມເລີຍເນາະ. ໂອ້ ລາວເຂົ້າຫຼັງນັ້ນນີ້ ເອົາໄມ້ມຸງເປັນມຸງແດດມຸງຝົນເນາະ. ເຮືອນຊານບ້ານຊ່ອງຢູ່ຈອມດອຍ ຢູ່ແບບກາງປ່າກາງດົງກາງດອຍ. ຕອນນີ້ກະຕາເວັນໃກ້ຈະລຶບໜ່ວຍພູລະ. ເທດສະບານຢູ່ກາງບ້ານ ເດັກນ້ອຍກຳລັງນັ່ງຫຼິ້ນເນາະ ຢູ່ລານບ້ານນັ້ນນະ. ເບົາຫຼັງຈະພາມາເບິ່ງບ່ອນນີ້ນີ້ ເຫັນບໍ່ ເຂົາຈະເອົາໄມ້ໜີບໃສ່ກັບ ໃບໄມ້ໜີບໃສ່ໄມ້ແບບນີ້ ຢູ່ຕີນຂັ້ນໄດແບບນີ້ເນາະ ຕາມຮີດຄອງ ຕາມຄວາມເຊື່ອຖືເນາະ. ອັນໄອ້ບ່າວນ້ອຍເພິ່ນລົ້ມເນາະ ຂີ້ດື້ເນາະ ເບິ່ງໜ້າຜາກອອກເລືອດເລີຍ. ເພິ່ນກໍເລີຍວ່າແຕ່ງແບບນີ້ເນາະ ຕາມຮີດຕາມຄອງ ເອີ້ນຂວັນບໍ່ ຫຼືວ່າຈັ່ງໃດເນາະ ຄືຄົນຊົນເຜົ່າລາວລຸ່ມເນາະ ຖ້າວ່າມີຜູ້ໃດບາດເຈັບຈັ່ງໃດ ເພິ່ນກໍເຮັດສູ່ຂວັນນະ ເອີ້ນຂວັນນະ. ອັນນີ້ເພິ່ນກໍເຮັດເປັນແບບນີ້ເນາະ ຕາມຮີດຕາມຄອງເພິ່ນນະ ຕາມຄວາມເຊື່ອຖືແບບດັ້ງເດີມເພິ່ນ. ໂອ້ ຊາວບ້ານນີ້ຫຼາຍແທ້ຫວາ ໄປໄຮ່ໄປສວນມານີ້. ປາດໂທ້ ບັນຍາກາດໝູ່ບ້ານນີ້ຄຶກຄື້ນເນາະ ຕອນແລງເນາະ ຊາວບ້ານລຸກມາແຕ່ໄຮ່ແຕ່ສວນຫຼາຍເນາະ ຕ່າງຈາກບ້ານອື່ນເດ້. ບ້ານອື່ນນີ້ບໍ່ຄ່ອຍເຫັນຄົນຫຼາຍປານໃດ ແຕ່ວ່າບ້ານນີ້ເຫັນຄົນຫຼາຍເນາະ. ສະບາຍເລີພໍ່ເຖົ້າ ໄປໄຮ່ໄປສວນໄກບໍ່? ທຳມະດາ ທຳມະດາເນາະ. ໄປສີດຢາມາຕິ? ແມ່ນ. ອໍ ເພິ່ນໄປສີດຢາມາເນາະ. ຕອນນີ້ເພິ່ນກໍກຳລັງຄົວຄົບຄົວກິນຢູ່ເນາະ. ເບິ່ງຢູ່ຫຼັງຄາແຖວນັ້ນນີ້ເປັນຄວັນໄຟອອກເນາະ ເພິ່ນກຳລັງໜຶ້ງເຂົ້າຄົວກິນ. ບັນຍາກາດຄັກຂະໜາດເນາະ ບ້ານນີ້ຕອນແລງນີ້. ແຕ່ວ່າຕອນເຊົ້ານີ້ຍັງບໍ່ເຄີຍມາຈັກເທື່ອເນາະ ກໍຢາກເຫັນຄືກັນວ່າບັນຍາກາດຕອນເຊົ້າຈະເປັນຈັ່ງໃດ. ເບິ່ງແລ້ວກະຄິດຮອດສະໄໝແຕ່ກີ້ເນາະ ຍັງນ້ອຍ ເຮືອນຊານບ່ອນຊ່ອງຂອງບ່າວຫຼັງກະເປັນແບບນີ້ຄືກັນເນາະ ຕອນຍັງນ້ອຍນີ້. ແລ້ວກະເຫັນຝຣັ່ງເນາະ ຄົນຝຣັ່ງເຂົ້າມາທ່ອງທ່ຽວ ເຂົ້າມາຖ່າຍຮູບ ບ່າວຫຼັງກະຍັງງົງຄືກັນເດ້ວ່າເຂົາເຈົ້າມາຖ່າຍໄປເພື່ອຫຍັງເນາະ. ແຕ່ວ່າຕອນນີ້ໃຫຍ່ແລ້ວກະຮູ້ເນາະວ່າເຫດຜົນທີ່ມາຖ່າຍໄປເພື່ອຫຍັງເນາະ ມາຖ່າຍຄອນເທັນເນາະ. ແບັດຕອນນີ້ເຫຼືອ 10 ປາຍເປີເຊັນ ຈະຖ່າຍຈົນວ່າແບັດໝົດແລ້ວນະມື້ນີ້ນະ. ມາເບິ່ງຮ້ານຂາຍເຄື່ອງ ມີຮ້ານນ້ອຍຢູ່ນີ້ຮ້ານໜຶ່ງ. ໂອ້ ມີຜູ້ສາວ ສະບາຍດີຜູ້ສາວ. ເປັນເຈົ້າຂອງຮ້ານນີ້ບໍ່? ມີເອັມຮ້ອຍເຢັນໆບໍ່? ໂອ້ ຜູ້ສາວງາມເດ້ ບັດເອົາປ໋ອງໜຶ່ງ ຊື້ເອັມຮ້ອຍຊ່ວຍຜູ້ສາວກັນ. ເປັນຜູ້ສາວບໍ່? ໂດຍ. ເອົາຜົວແລ້ວຕິ? ຍັງ. ຕົວະເຕ້. ຄັນແມ່ນແທ້ລະກິນລາໄດ້ບໍ່ນີ້? ເຂົ້າຮຽນບໍ່ຜູ້ສາວ? ຈົບແລ້ວ. ຈົບແລ້ວ. ຈົບ ມ.7 ລະ. ດົນລະບໍ່ຈົບນີ້? ຈັກປີລະ? ປີປາຍ. ຈົບປີດຽວ. ບໍ່ໄປຮຽນຕິ? ໄປບໍ່? ບໍ່. ຈົບແລ້ວກໍມາຂາຍເຄື່ອງ. ເອົາ ຊື່ຫຍັງນ້ອງສາວນະ? ຊື່ຈັນ. ຮະ? ຈັນ. ສາວຈັນ. ໂດຍ. ບ້ານກະຕັງຢາເນາະ. ເພິ່ນເປີດຮ້ານຂາຍເຄື່ອງຢູ່ນີ້. ໂອ້ ຜູ້ງາມເດ້. ນ້ອງສາວເພິ່ນວ່າຍັງໂສດ. ໂອ້ ສົ້ມຫຍັງນັ້ນນະ? ໂດຍໆ. ໂອ້ ຜູ້ງາມຂະໜາດເນາະ. ສາວຈັນເນາະ. ອັນນັ້ນກໍຜູ້ສາວນ້ອຍເພິ່ນກຳລັງໄປໄຮ່ໄປສວນມາເນາະ. ແມ່ນໃຜທີ່ຢາກຈະເປັນເຂີຍຊົນເຜົ່າກຶມຸນີ້ຕ້ອງດຸໝັ່ນເດີເນາະ ຢູ່ເຂດດອຍນີ້. ເພິ່ນມີໄຮ່ມີສວນຫຼາຍເດ້ ເຮັດໄຮ່ເຮັດເຂົ້າ ປູກເຂົ້າເນາະ ປູກສາລີ. ໂອ້ ບັນຍາກາດຢູ່ນີ້ດີເນາະ ສະບາຍເນາະຢູ່ນີ້ນະ. ປີນີ້ກໍຖືວ່າສະບາຍຫຼາຍແລ້ວ ໄຟຟ້າໃຊ້ເນາະ ຜູ້ສາວກໍງາມອີກບັດນີ້. ໂອເຄນະ ກໍປະມານນີ້ເນາະ ບັນຍາກາດຕອນແລງ. ຕອນນີ້ມາຮອດນີ້ກໍບ່າວຫຼັງກໍຂໍອະນຸຍາດຈະຈົບຄລິບພຽງເທົ່ານີ້ກ່ອນເນາະ ເພາະວ່າມື້ໜຶ່ງກໍຈະກັບບ້ານແລ້ວ ເພາະວ່າແບັດຈະໝົດ ແລ້ວກໍຢ້ານຝົນຕົກນະ. ເມື່ອກີ້ຕອນມາກໍລົດຄາເທື່ອໜຶ່ງລະ ແຕ່ວ່າຝົນຕົກນີ້ຈະລຳບາກແນ່ນອນເນາະ ຢ້ານທາງມື່ນນະ ຢູ່ໄກຈາກຕົວເມືອງນະ ຂີ່ລົດນີ້ຫຼາຍຊົ່ວໂມງຈຶ່ງຮອດນະ. ດຽວຈະຈົບຄລິບພຽງເທົ່ານີ້ກ່ອນເນາະ ດຽວຈະໄວ້ເຈີກັນໃໝ່ຄລິບຕໍ່ໄປເດີພໍ່ແມ່ພີ່ນ້ອງ.